ກ່ຽວກັບໃນການຂຽນຂອງອາຈານທັງຫົກເຫຼັ້ມ ແລະ ກຳລັງມີເຫຼັ້ມທີເຈັດ. ພ້ອມກັນນັ້ນ ກ່ຽວກັບການເວົ້າໃນການສ້າງແຮງບັນດານໃຈຂອງອາຈານ, ສຳລັບຕົວອາຈານເອງແລ້ວ ຄິດວ່າມາຮອດໃນຈຸດໆນີ້ແລ້ວ ອາຈານປະສົບຜົນສຳເລັດຈັ່ງໃດແດ່? ເປັນຄຳຖາມທີ່ຍາກຫຼາຍເນາະ, ແຕ່ວ່າກ່ອນຕອບນີ້ ຂ້າພະເຈົ້າໄດ້ເອົາປຶ້ມ 20 ກວ່າເຫຼັ້ມໄດ້ຕຽມມາໃຫ້ສະເພາະທ່ານໃດທີ່ຖາມ, ທຸກທ່ານທີ່ຖາມຂ້າພະເຈົ້າ, ຂ້າພະເຈົ້າຈະມອບໃຫ້ເນາະ 20 ກວ່າເຫຼັ້ມ. ຊິຕອບແບບສັ້ນໆເນາະ, ຂ້າພະເຈົ້າ ຖ້າວ່າຖາມວ່າຂ້າພະເຈົ້າປະສົບຄວາມສຳເລັດທີ່ຍິ່ງໃຫຍ່ແລ້ວບໍ່? ຂ້າພະເຈົ້າຕອບວ່າບໍ່. ເພາະວ່າຄວາມສຳເລັດແມ່ນຫຍັງ? ຄວາມສຳເລັດຄືການເດີນທາງ. ຄວາມສຳເລັດຄືການເດີນທາງ. ເດີນທາງໄປໃສ? ເດີນທາງໄປຫາເປົ້າໝາຍ. ຂ້າພະເຈົ້າຄຸມື້ນີ້ ຂ້າພະເຈົ້າກຳລັງເດີນທາງໄປຫາເປົ້າໝາຍຂອງຂ້າພະເຈົ້າ. ກຳລັງເດີນທາງ ບໍ່ເຖິງຂັ້ນວ່າປະສົບຄວາມສຳເລັດທີ່ຍິ່ງໃຫຍ່, ພໍແຕ່ວ່າພໍມີຜົນງານເນາະ. ແລະ ສິ່ງທີ່ຂ້າພະເຈົ້າເຮັດ, ຂ້າພະເຈົ້າຈະຕັ້ງເປົ້າໝາຍຢ່າງໜຶ່ງ ຢູ່ບ່ອນວ່າເປົ້າໝາຍຂ້າພະເຈົ້ານີ້ຈະໄກກວ່າເງິນ. ແນ່ນອນ ໃຜກໍຢາກໄດ້ເງິນ, ຂ້າພະເຈົ້າກໍຕ້ອງການເງິນເນາະ, ແຕ່ວ່າຕັ້ງເປົ້າໝາຍໃຫ້ໄກກວ່າເງິນ. ກໍຄືເຮັດຫຍັງບາງຢ່າງທີ່ເງິນຊື້ບໍ່ໄດ້ ແລະ ທີ່ມັນມີຄວາມໝາຍ. ຄືເວົ້າບົນສຸດສາ ສົມມຸດວ່າຄົນເຮົາຕາຍໄປເນາະ ກະຈູດແລ້ວກະແລ້ວແມ່ນບໍ່? ມີເງິນຫຼາຍແລ້ວກະບໍ່ມີຫຍັງແມ່ນບໍ່? ແຕ່ວ່າສິ່ງທີ່ມີຄວາມໝາຍຄືເຈົ້າປະຫຍັງໄວ້ແດ່ຄົນລຸ້ນຫຼັງ. ຕົວຢ່າງຄືງານມື້ນີ້ ເປັນຫຍັງຂ້າພະເຈົ້າຈຶ່ງມາ ທັງໆທີ່ບໍ່ໄດ້ຈ້າງເນາະ, ແຕ່ຂ້າພະເຈົ້າມາເພາະວ່າສະໝັກໃຈມາ ແລະ ຂອບໃຈທີ່ເຊີນ ເພາະວ່າ ມັນເປັນກິດຈະກຳທີ່ເຮັດໃຫ້ຊີວິດມີຄວາມໝາຍ ຄືການໄດ້ຊ່ວຍເຫຼືອຄົນອື່ນ. ອັນນີ້ຄືເປົ້າໝາຍສູງສຸດຂອງຄວາມສຳເລັດຂ້າພະເຈົ້າ ທີ່ກຳລັງເຮັດຢູ່ ແລະ ຈະເຮັດຕໍ່ໄປ. ເຮັດໃຫ້ຊີວິດຄົນອື່ນມີຄວາມສຸກເນາະ. ນີ້ຖືວ່າທຸກຄົນເຮົາເນາະ ຖ້າຫາກວ່າຄິດຄືອາຈານໝົດທຸກຄົນ ຄືຊິດີເນາະ. ສະຫຼະຕົວເອງເພື່ອໃຫ້ຄົນອື່ນມີຄວາມສຸກ. ບາງທ່ານບໍ່ຕ້ອງໄປຄິດໃຫ້ມັນຍາກ. ເລີ່ມຈາກມື້ນີ້ມື້ໃດກໍແລ້ວແຕ່ ການເຮັດໃຫ້ເຮົາມີຄວາມສຸກ ຄິດຫາຄົນອື່ນໂລດ ໃຫ້ຄົນອື່ນມີຄວາມສຸກນຳນະ ແລ້ວເຮົາກໍຊິມີຄວາມສຸກຄືອາຈານ. ເປົ້າໝາຍສູງສຸດຄືອາຈານ, ອາຈານກໍເວົ້າວ່າເງິນກໍແມ່ນ ແຕ່ສິ່ງທີ່ສຳຄັນຄືເງິນ ກວ່າເງິນອີກເນາະ ກໍຄືອາຈານຊິປະໄວ້ ປະຫຍັງໄວ້ໃຫ້ກັບຄົນລຸ້ນຫຼັງແດ່ ກ່ຽວກັບທັງການຂຽນ ການເວົ້າ ແລ້ວກໍປະຫຍັງໄວ້ແດ່ເພື່ອໃຫ້ຄົນອື່ນມີຄວາມສຸກເນາະ ອາຈານເນາະ.